ສະບາຍດີທ່ານຜູ້ຊົມ, ຕອນນີ້ອຸ່ນໃຈຢູ່ທີ່ຫຼວງພະບາງພີ່ນ້ອງ, ນະຄອນຫຼວງພະບາງ ກຳລັງຈະເດີນທາງໄປທີ່ປາກມອງ, ປາກມອງ ໄປຕາມເສັ້ນທາງເລກທີ 13 ເໜືອພີ່ນ້ອງ. ປາກມອງຢູ່ທາງໜ້າພຸ້ນເລີຍ 113 ກິໂລແມັດພີ່ນ້ອງ. ລອງໄປເບິ່ງສະພາບບັນຍາກາດຕາມຖະໜົນຫົນທາງພີ່ນ້ອງ, ເສັ້ນທາງເລກທີ 13 ເໜືອ ອອກຈາກຫຼວງພະບາງໄປຫາທີ່ປາກມອງ. ປາກມອງກໍຈະເປັນທາງແຍກລະຫວ່າງ ແຍກໄປຫາທີ່ອຸດົມໄຊ ແລ້ວກໍມີທາງແຍກໄປທາງໜອງຂຽວພີ່ນ້ອງ ຫຼືວ່າເມືອງງອຍ. ໄປເບິ່ງບັນຍາກາດຕາມທ້ອງຖະໜົນວ່າເປັນຈັ່ງໃດເນາະ. ກໍບໍ່ໄດ້ໄປດົນພໍສົມຄວນ ອອກຈາກນີ້ໄປຫາປາກມອງ. ແຕ່ກ່ອນໜ້ານັ້ນທາງດີຫຼາຍພີ່ນ້ອງ, ແຕ່ວ່າຊ່ວງນີ້ບໍ່ແນ່ໃຈວ່າຊິເປັນຈັ່ງໃດລະ. ສະພາບຖະໜົນຫົນທາງ ລອງໄປເບິ່ງໄປລຸ້ນນຳກັນ. ເຂດນີ້ກໍຈະອອກມານອກເມືອງແດ່ໜ້ອຍໜຶ່ງລະ, ເຂດອອກມານອກເມືອງ, ອອກໃຈກາງເມືອງມາເຂດນີ້ກໍມີແຕ່ 5 ນາທີ 10 ນາທີກໍຮອດລະພີ່ນ້ອງ. ຢູ່ໃກ້ໆກັບສະໜາມບິນ. ເຂດນີ້ຈະເປັນບ້ານໂພນສະອາດ ແລ້ວກໍບ້ານຊຽງເຫຼັກ ບ້ານສ້າງຂອງໄປເນາະ. ຮ້ານຄ້າຕ່າງໆ ເຂດນີ້ກໍຈະເປັນ ສ່ວນໃຫຍ່ເປັນຮ້ານຄ້າຈີນພີ່ນ້ອງ, ຂາຍເຄື່ອງອຸປະກອນໃຊ້ຕ່າງໆ. ທາງໜ້າຢູ່ຊ້າຍມືເປັນສະຖານີລົດໂດຍສານ, ສະຖານີລົດໂດຍສານສາຍເໜືອ, ແຕ່ວ່າຕອນນີ້ເພິ່ນຍ້າຍໄປຢູ່ເໜືອພຸ້ນຕື່ມ. ຕອນນີ້ກໍເລີຍວ່າປະເນາະ, ປະໄວ້ຊື່ໆ ຢູ່ນີ້ກໍໄດ້. ໂອ້ ຍັງບໍ່ທັນອອກເມືອງເທື່ອ ມີຂຸມລະພີ່ນ້ອງ. ບໍ່ແນ່ໃຈວ່າທາງນີ້ຊິເປຫຼາຍສ່ຳໃດ. ສະພາບອາກາດມື້ນີ້ຖືວ່າຮ້ອນພໍສົມຄວນ. ເຂົ້າໄປຊ້າຍມືນີ້ຈະໄປບ້ານສ້າງຂອງ ແລ້ວອອກນີ້ໄປເປັນເຂດບ້ານໂຄມຂວາງ. ສະພາບອາກາດຮ້ອນໆ ພີ່ນ້ອງ, ແດດແຮງໆ ຕອນນີ້ຢູ່ຫຼວງພະບາງ. ຕອນເຊົ້າຕອນນີ້ປະມານ 10 ໂມງເຄິ່ງ 10 ໂມງ 30 ອາກາດຢູ່ທີ່ 32 ອົງສາ. ຄ້າຍໆຄືຝົນຊິຕົກ, ມື້ວານນີ້ຟ້າລົມແຮງໆຕອນແລງ, ແຕ່ວ່າຝົນກໍບໍ່ຕົກຊ້ຳ. ມື້ນີ້ຫວັງວ່າຄົງຈະຕົກມາໃຫ້ມັນຊຸ່ມເຢັນແດ່ໜ້ອຍໜຶ່ງເນາະ, ຮ້ອນເກີນພີ່ນ້ອງ. ເອົາ ໄປບາດນີ້ ໄປເບິ່ງສະພາບບັນຍາກາດຕາມທາງ. ອຸ່ນໃຈຈະແວະໃສ່ນ້ຳມັນກ່ອນພີ່ນ້ອງ, ຕ້ອງໄດ້ແວະໃສ່ນ້ຳມັນກ່ອນ, ໄປເບິ່ງວ່ານ້ຳມັນລິດໜຶ່ງເທົ່າໃດລະ. ປ້ຳ ປຕທ ຫຼວງພະບາງ. ລິດໜຶ່ງ 23,270 ພັນກີບ. ຫຼັງຈາກໃສ່ນ້ຳມັນແລ້ວ ເຮົາກໍໄປຕໍ່ພີ່ນ້ອງ ໄປຕໍ່ ອອກເດີນທາງເລີຍ. ຕອນນີ້ກຳລັງຮອດເຂດບ້ານດອນ ບ້ານດອນໃໝ່ພີ່ນ້ອງ, ເຂດນີ້ເຂດບ້ານດອນໃໝ່ ກຳລັງຊິອອກຕົວເມືອງຫຼວງພະບາງ. ແຕ່ວ່າແດດນີ້ແຮງຂຶ້ນຕື່ມ ບໍ່ແມ່ນງ່າຍ 34 ອົງສາ. ມື້ນີ້ຄາດວ່າຕອນບ່າຍໆ ໜ້າຈະໄດ້ຢູ່ປະມານ 37 ອົງສາພີ່ນ້ອງ. ວ້າວ ສຸດຍອດເລີຍ ອາກາດຍາມນີ້ເນາະ ຮ້ອນໆ ພີ່ນ້ອງ. ໂຮງໝໍສາກົນລາວຈີນ ທາງຊ້າຍມື ເປັນ ພີ່ນ້ອງ. ຄື້ນບັກໃຫຍ່ໆ ບໍ່ນີ້. ໂອ້ ຍັງບໍ່ທັນອອກເມືອງເທື່ອ ແຕ່ວ່າທາງນີ້ເລີ່ມເປແລ້ວ ຕ້ອງໄດ້ຄ່ອຍໄປຄ່ອຍມາ. ໂອ້ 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 ທາງເສັ້ນນີ້ກໍເປັນທາງຫຼັກໆຂອງປະເທດລາວ ເສັ້ນທາງເລກທີ 13 ເປັນເສັ້ນທາງແຫ່ງຊາດຂອງປະເທດລາວເລີຍ ຕັ້ງແຕ່ເໜືອຈຳໃຕ້ ໂດຍຜ່ານຫຼາຍໆແຂວງ ພີ່ນ້ອງ. ທາງເສັ້ນນີ້ກໍເລີ່ມຕັ້ງແຕ່ແຂວງຫຼວງນ້ຳທາ ຫຼືວ່າບໍ່ເຕັນ ປະເທດຈີນ ໄປສິ້ນສຸດຢູ່ພຸ້ນ ແຂວງຈຳປາສັກ ເຊື່ອມຕໍ່ໄປທີ່ກຳປູເຈຍເນາະ. ແຕ່ວ່າທາງນີ້ບາງເຂດກໍຖືວ່າໂອເຄ ງາມດີ ແຕ່ວ່າບາງເຂດນີ້ຢາກວ່າໜັກ ພີ່ນ້ອງເອີຍ. ຖືວ່າເປຫຼາຍທາງນີ້ ເພາະວ່າບໍ່ໄດ້ມາດົນເຕີບ ກັບມາຊຸດນີ້ນີ້ ຍັງບໍ່ທັນອອກເມືອງເທື່ອພີ່ນ້ອງ ແຕ່ວ່າຂຸມຫຼາຍແບບນີ້ລະ. ອອກມາເຂດນີ້ທາງຊ້າຍມືນີ້ພີ່ນ້ອງ ອັນນີ້ເປັນມະຫາວິທະຍາໄລສຸພານຸວົງ ຖືວ່າເປັນມະຫາໄລແຫ່ງດຽວທີ່ພາກເໜືອຂອງລາວເລີຍເນາະ ມະຫາໄລສຸພານຸວົງ. ທາງເສັ້ນນີ້ ເນື່ອງຈາກວ່າເປັນເສັ້ນທາງຫຼັກແຫ່ງຊາດ ກໍເລີຍວ່າມີລົດແລ່ນຫຼາຍ ບາງຄັ້ງຈະມີລົດບັນທຸກເບົາ ບັນທຸກກາງ ແລ້ວກໍບັນທຸກໜັກ ຖືວ່າແລ່ນເສັ້ນນີ້ຢ່າງຫຼາຍເລີຍ ໂດຍສະເພາະລົດບັນທຸກຕ່າງເຄື່ອງຂອງສິນຄ້າຕ່າງໆຈາກຈີນເຂົ້າມາ ແລ້ວກໍຈາກລາວອອກໄປຈີນ ສະນັ້ນຈະເຮັດໃຫ້ທາງເປ່ເພຫຼາຍບ່ອນເລີຍພີ່ນ້ອງ ແລ່ນໄວບໍ່ໄດ້ເລີຍ ຕ້ອງໄດ້ລະມັດລະວັງ ຖ້າຫາກວ່າບໍ່ລຶ້ງທາງ ບາງທີກໍເບຣກບໍ່ທັນ ເພາະວ່າຈະມີຂຸມມີຮູເກືອບທຸກບ່ອນ. ຈຸດນີ້ອອກຈາກນີ້ໄປຍັງຢູ່ 101 ກິໂລແມັດ ໄປຫາປາກມອງ. ອອກຈາກນີ້ໄປນະຄອນຫຼວງວຽງຈັນ 343 ກິໂລແມັດ. ຖ້າລ້ຽວຂວາໄປນີ້ຈະເປັນທາງເວັ້ນຕົວເມືອງຫຼວງພະບາງ. ສ່ວນໃຫຍ່ລົດບັນທຸກແບບນີ້ໃຫຍ່ໆ ຢູ່ທີ່ເຫັນຢູ່ທາງໜ້ານີ້ກໍຈະບໍ່ໃຫ້ເຂົ້າໃນເມືອງ ຕ້ອງໄດ້ໄປທາງເວັ້ນ. ຈຸດນີ້ພີ່ນ້ອງ ເປັນແບບນີ້ມາແຕ່ໃດໆລະ ກໍຍັງບໍ່ແນ່ໃຈວ່າເພິ່ນຄືວ່າບໍ່ ອັນນັ້ນເນາະ ມີແຕ່ແປງ ສ້ອມແປງຊື່ໆ. ຫວ່າງໜຶ່ງນີ້ຖືວ່າເປັນຂຸມລົດນ້ອຍນີ້ຜ່ານບໍ່ໄດ້ເລີຍ ແຕ່ວ່າດຽວນີ້ກໍຖົມຂຸມ ແຕ່ກໍຍັງເປັນແບບນີ້ຄືເກົ່າ. ເປັນເຂດກ້ອງຂົວລົດໄຟພີ່ນ້ອງ ທີ່ເຫັນຂົວຢູ່ເທິງພຸ້ນເປັນຂົວລົດໄຟລາວຈີນນັ້ນເອງ. ເຂດນີ້ບ່ອນອື່ນເພິ່ນຈະສ້ອມແລ້ວກໍຖົມຂຸມເປັນທີ່ຮຽບຮ້ອຍ ແຕ່ວ່າກ້ອງຂົວນີ້ບໍ່ແນ່ໃຈວ່າເປັນຈັ່ງໃດ ຄືປະເລີຍເນາະ ປະເປັນທາງດິນແດງແບບນີ້ເລີຍ ແລ້ວກໍລົດຫຼາຍໆແບບນີ້ພີ່ນ້ອງ. ຜູ້ທີ່ວ່າອາໄສຢູ່ຂ້າງທາງນີ້ກໍແບບນີ້ລະ ຂີ້ຝຸ່ນ. ຂະໜາດວ່າຝົນຕົກມື້ວານນີ້ພີ່ນ້ອງ ເຂດນີ້ຍັງເຫັນຮອຍປຽກຢູ່. ຄັນຖ້າຝົນບໍ່ຕົກນີ້ ຂີ້ຝຸ່ນນີ້ກຸບເລີຍ ເພາະວ່າມັນຈະມີລົດແລ່ນແບບນີ້ຕະຫຼອດການເລີຍ. ໂອ້ ອຸບ ບບນີ້ໄປເລື້ອຍໆນີ້ ໄລຍະທາງ 100 ປາຍກິໂລແມັດ ຈາກຫຼວງພະບາງໄປຫາປາກມອງນີ້ ອາດຈະໃຊ້ເວລາຫຼາຍພໍສົມຄວນ. ຕົກຂຸມເລີຍ. ໂອ້ໂຫ ຕົ້ນໄມ້ໃບຫຍ້າຢູ່ລຽບແຄມທາງກະເລີ່ມຂຽວແລ້ວພີ່ນ້ອງ ເພາະວ່າມີຝົນມາຫຼາຍຫ່າພໍສົມຄວນ ທຽບໃສ່ເດືອນຜ່ານມາ ຫຼືວ່າຕົ້ນເດືອນນີ້ ແຫ້ງແລ້ງພີ່ນ້ອງ ແລ້ວກະຮ້ອນ ໝອກຄວັນກະຫຼາຍ ແຕ່ວ່າຕອນນີ້ຍັງມີຄວັນຢູ່ ກະຍັງບໍ່ເຖິງວ່າແຈ້ງ ແຕ່ຕົ້ນໄມ້ໃບຫຍ້າຖືວ່າເລີ່ມຂຽວ ເລີ່ມຂຽວ ເລີ່ມເດືອນໜ້າໄປ ເດືອນໜ້າເດືອນນາຍໄປນີ້ ຝົນມາຫຼາຍຕື່ມນີ້ ຖືວ່າທ່ຽວທາງນີ້ສຸດຍອດເລີຍ ຄວາມງາມເລື່ອງທຳມະຊາດພີ່ນ້ອງ ຕົ້ນໄມ້ໃບຫຍ້າຂຽວ ພູຜາປ່າໄມ້ຕ່າງໆ ກະຂຽວງາມເລີຍລະ. ເຂດນີ້ຈະເປັນເຂດວັດທີ່ວ່າມີຊື່ສຽງເນາະ ວັດພະໂອພີ່ນ້ອງ ວັດພະໂອເປັນວັດໃຫຍ່ທີ່ສຸດຢູ່ໃນຫຼວງພະບາງ ມີພະສົງຫຼາຍຮູບຫຼາຍອົງເລີຍ 200-300 ຖືວ່າເປັນວັດໃຫຍ່ກວ່າໝູ່ຢູ່ເຂດນີ້. ທາງເສັ້ນນີ້ຕ້ອງໄດ້ລະວັງແບບນີ້ ເຂດນີ້ເປັນເຂດບ້ານປາກເຊືອງ ທີ່ວ່າເປັນບ້ານໜຶ່ງ ກະຖືວ່າບ້ານໃຫຍ່ພໍສົມຄວນ ແຕ່ລົດເຂດນີ້ກະຫຼາຍໆ ບາງຄັ້ງກະຈະຕິດກັນແບບນີ້ ເພາະວ່າທາງນີ້ເປັນເຂດຊຸມຊົນເນາະ ຕ້ອງໄດ້ຜ່ອນຄວາມໄວ ມີລົດໃຫຍ່ ລົດບັນທຸກທັນນຳໜ້າໄດ້ແຮງຊ້າພີ່ນ້ອງ ເພາະວ່າທາງນີ້ກະຈະບໍ່ໄດ້ກວ້າງປານໃດ ບວກກັບເຂດຊຸມຊົນເຕີມນີ້ກະຖືວ່າໄປໄວບໍ່ໄດ້ລະ ໜ້າຈະມີລົດໃຫຍ່ຢູ່ທາງໜ້າ ເພາະວ່າລົດນີ້ຕິດກັນຍາວພໍສົມຄວນເດ້ນີ້. ເທົ່າທີ່ຈຳໄດ້ ທາງເສັ້ນນີ້ໃນແຕ່ກ່ອນ ປະມານ ເອົາຈັກປະມານ 8-9 ປີຫຼັງ 8-9 ປີກ່ອນ ໂອ້ຍ ທ່ຽວໄປມາສະດວກສະບາຍ ເພາະວ່າບໍ່ມີລົດບັນທຸກຫຼາຍ ສະພາບຫົນທາງກະບໍ່ແນ່ໃຈວ່າມັນດີກວ່ານີ້ ເບິ່ງຊົງຄືວ່າດີກວ່ານີ້ພີ່ນ້ອງ ຕອນນັ້ນນະ 8-9 ປີ 10 ປີກ່ອນ ແຕ່ວ່າມາດຽວນີ້ລົດຫຼາຍຂຶ້ນ ທາງກະເລີຍວ່າເປຫຼາຍພໍສົມຄວນ. ຂົວນ້ຳເຊືອງ ນ້ຳເຊືອງກະເປັນແມ່ນ້ຳສາຍໜຶ່ງ ກະຖືວ່ານ້ຳໃຫຍ່ພໍສົມຄວນ ທີ່ວ່າໄຫຼເຂົ້າໄປສູ່ແມ່ນ້ຳຂອງນັ້ນເອງ ນ້ຳເຊືອງ. ນອກຈາກຈະລະວັງລົດເນາະ ຍານພາຫະນະຕ່າງໆ ເຮົາຕ້ອງໄດ້ລະວັງສັດອີກຕື່ມພີ່ນ້ອງ ມີງົວມີຄວາຍຕາມທາງ ກັນເຂດຊຸມຊົນກະຈະມີໝູໝາເປັດໄກ່ ຕ້ອງໄດ້ຄ່ອຍໄປຄ່ອຍມາ. ເບິ່ງພີ່ນ້ອງ ພູຢູ່ທາງໜ້າພຸ້ນ ເປັນພູສູງເລີຍ ໜ້າຈະແມ່ນຜານາກເນາະ ເຂດຂົວຂ້າມນ້ຳອູ ສວຍງາມເລີຍເນາະ. ຫຍັບເຂົ້າໃກ້ພູໜ່ວຍນັ້ນພີ່ນ້ອງ ສູງເລີຍພູໜ່ວຍນີ້ ຕອນນີ້ຫຍັບເຂົ້າມາໃກ້ເລື້ອຍໆ ແມ່ນແລ້ວເນາະ ພູຜານາກ ຜານາກທີ່ວ່າຢູ່ແຄມນ້ຳອູ ຢູ່ບ່ອນຈຸດຂົວຂ້າມນ້ຳອູເລີຍ ເຂດບ້ານສົມສະໜຸກ. ປ່າໄມ້ສັກຢູ່ທາງຊ້າຍມື ໃບກຳລັງປົ່ງ ຊ່ວງໃບຫຼົ່ນນີ້ປານຕົ້ນໄມ້ຕາຍເລີຍ ບໍ່ງາມ ແຕ່ວ່າຕອນນີ້ໃບກຳລັງປົ່ງມາລະ ຈັກໜ້ອຍກະຊິຂຽວ ສອງຂ້າງທາງນີ້ຖືວ່າເປັນປ່າໄມ້ຂຽວເລີຍ. ວ້າວ ຂ້າພະເຈົ້າມັກທ່ຽວທາງແບບນີ້ໃນຊ່ວງລະດູຝົນພີ່ນ້ອງ. ຖ້າເປັນຊ່ວງຝົນບໍ່ຕົກນີ້ງາມໆ ຂຽວງາມເລີຍ. ແຕ່ວ່າຕອນນີ້ຍັງບໍ່ທັນເຂົ້າລະດູຝົນເທື່ອ ແຕ່ກໍມີຝົນ. ເຂດນີ້ມື້ວານນີ້ຝົນໜ້າຈະຕົກແຮງ ຢູ່ທີ່ຕົວເມືອງຫຼວງພະບາງບໍ່ຕົກເລີຍມື້ວານນີ້ນະ ແຕ່ວ່າລົມເຮັດມືດຢູ່ທາງເໜືອພີ້. ເຂດນີ້ເບິ່ງດິນຕາມແຄມທາງ ຖືວ່າປຽກ ຝົນຕົກ ແຕ່ອາກາດກໍຍັງບໍ່ປອດໂປ່ງແບບແຈ້ງຫັ້ນນະ ກໍຍັງມີຄວັນມີໝອກຢູ່. ອອກຈາກຕົວເມືອງຫຼວງພະບາງມາຮອດເຂດນີ້ກະໄດ້ 30 ກວ່າກິໂລແມັດພີ່ນ້ອງ 30 ປາຍກິໂລແມັດ ບ້ານສົມສະໜຸກ. ຖືວ່າທາງໜ້ານີ້ກໍຈະມີຈຸດຂ້າມແມ່ນ້ຳອູ ຂົວຂ້າມແມ່ນ້ຳອູ. ກໍຖືວ່າທາງນີ້ກໍມີແຕ່ຄຸ້ມບ່ອນເຂດກ້ອງທາງລົດໄຟ ແຕ່ຫຼັງຈາກນັ້ນກໍດີ ທາງຖືວ່າດີ ຈົນມາຮອດເຂດນີ້ຖືວ່າດີເນາະ ແຕ່ບໍ່ຮູ້ວ່າໄປທາງໜ້າພຸ້ນຈະເປັນຈັ່ງໃດ. ກໍຖືວ່າແລ່ນໄດ້ສະດວກຢູ່ ນອກຈາກວ່າບາງຄັ້ງຈະມີລົດບັນທຸກ ບໍ່ວ່າຈະເປັນລົດບັນທຸກຂອງລາວ ແລ້ວກໍມີ ຈະເຫັນລົດບັນທຸກໃຫຍ່ໆຂອງຈີນທ່ຽວຫຼາຍຢູ່. ສະນັ້ນຕ້ອງໄດ້ລະມັດລະວັງນຳກັນໃນການຂັບຂີ່ ມີສະຕິຕະຫຼອດເວລາພີ່ນ້ອງ ເພາະວ່າບາງຄັ້ງນີ້ລົດບັນທຸກນີ້ເຫັນວ່າແລ່ນໄວພໍສົມຄວນ. ແລ້ວລຽບແຄມທາງກໍຈະມີ ຄັນຖ້າເປັນຊ່ວງນັກຮຽນເລີກຮຽນນີ້ກໍຈະມີນັກຮຽນຍ່າງແຄມທາງ ຕ້ອງໄດ້ລະວັງເດ້ເນາະ. ມີນັກຮຽນ ມີເດັກນ້ອຍຂີ່ລົດແບບນີ້ພີ່ນ້ອງ ເພາະວ່າຊ່ວງນີ້ເປັນຊ່ວງກຳລັງເລີກຮຽນເນາະ. ອັນນີ້ເປັນຂົວນ້ຳອູພີ່ນ້ອງ ຂົວນ້ຳອູ. ແມ່ນ້ຳອູ. ລຽບແມ່ນ້ຳອູນີ້ກໍຖືວ່າສວຍງາມເລີຍລະ. ຕ້ອງໄດ້ລະວັງ ສົ້ນຂົວນີ້ຂຸມເລິກໆ ພີ່ນ້ອງ ປ້າ ເລິກແທ້. ໂອ້ ລົດບັນທຸກທີ່ເຫັນນີ້ເປັນລົດບັນທຸກຈີນທັງນັ້ນ. ຄັນໃດນີ້ໃຫຍ່ໆ ຍາວໆ ເລີຍພີ່ນ້ອງ ທ່ຽວທາງເສັ້ນນີ້. ເຫັນວ່າອອກຈາກຂົວມາມື້ກີ້ນີ້ພີ່ນ້ອງ ຫຼັງຈາກຂ້າມຂົວນ້ຳອູມາ ຂຸມ ປາດໂທ້ ຂຸມໃດນີ້ ສຸດຍອດເລີຍ ຂຸມບັກເລິກໆ ອີກ. ເບິ່ງເດັກໆ ນ້ອງໆ ນັກຮຽນ ເລີກໂຮງຮຽນ ຜູ້ທີ່ວ່າຢູ່ບ້ານໄກແດ່ໜ້ອຍໜຶ່ງກໍຈະຂີ່ລົດຈັກ ລົດໄຟຟ້າ ເປັນສະກຸດເຕີ ທ່ຽວແບບນີ້. ໂອ້ຍ ໂທ້ໆໆ ທາງ ຄັນຖ້າເປັນລົດທີ່ວ່າສູງໆ ລົດກະບະ ສະດວກຢູ່ ແລ່ນຂ້າມຂຸມ ລົງຂຸມ. ເຮົາມັນລົດຕ່ຳເນາະ ລົດຕ່ຳນີ້ອັນຕະລາຍ. ບ້ານນີ້ແມ່ນບ້ານຄອນຄຳ. ບ້ານຄອນຄຳຈະເປັນບ້ານທີ່ວ່າຢູ່ຕິດກັບໂຕເຂື່ອນ ເຂື່ອນນ້ຳອູ 1 ພີ່ນ້ອງ. ເຂື່ອນຈະຢູ່ທາງໜ້ານີ້ເລີຍ ຖືວ່າຢູ່ກ້ອງເຂື່ອນວ່າຊີ້ຊະເນາະ ຕິດກັບບ້ານເລີຍ. ຖືວ່າທາງນີ້ເປເປັນຈຸດໆ ເປັນບ່ອນມາເລີຍພີ່ນ້ອງ ແລ່ນໄວບໍ່ໄດ້ເລີຍ. ຳລັງຊິເລັ່ງຄວາມໄວໄດ້ລະແມ່ນຮອດຄຸ້ມກ່ອນ. ຄຸ້ມໃດນີ້ ໂອ້ ເລິກພໍສົມຄວນ. ຫາກວ່າບໍ່ມີການສ້ອມແປງຈົນຮອດລະດູຝົນນີ້ ໂອ້ ໜັກເລີຍພີ່ນ້ອງ. ບ້ານຄອນຄຳ. ເຂື່ອນນ້ຳອູຢູ່ທາງໜ້າພຸ້ນ ເຂື່ອນນ້ຳອູ. ອັນນີ້ເປັນເຂື່ອນນ້ຳອູ ນ້ຳກະປ່ອຍອອກປົກກະຕິທຳມະດາພີ່ນ້ອງ. ນ້ຳອູກະຄືຮູ້ຈັກກັນຫັ້ນແຫຼະພີ່ນ້ອງ ເປັນແມ່ນ້ຳສາຍໜຶ່ງທີ່ວ່າຍາວສົມຄວນຢູ່ໃນປະເທດລາວ ກະເປັນແມ່ນ້ຳທີ່ວ່າສຳຄັນສຸດໆເລີຍ. ແຕ່ວ່າຕອນນີ້ມີຢູ່ເຈັດເຂື່ອນແມ່ນ້ຳອູ. ອັນນີ້ຈະເປັນເຂື່ອນທີໜຶ່ງ ເຂື່ອນນ້ຳອູ 1 ແລ້ວກະມີສອງ ສາມ ສີ່ ຫ້າ ຫົກ ເຈັດ ຂຶ້ນໄປຈົນເກືອບສຸດສາຍນ້ຳເລີຍ. ໜ້າເຂື່ອນກະຍື່ງນ້ຳປົກກະຕິ ນ້ຳບໍ່ຫຼາຍແລ້ວກະບໍ່ແຫ້ງ ຖືວ່າລະດັບນ້ຳຢູ່ປົກກະຕິເລີຍ. ບ້ານນີ້ແມ່ນບ້ານຫ້ວຍໂຫຼ ແມ່ນບໍ່? ໜ້າຈະແມ່ນ ກະຈຳບໍ່ໄດ້ປານໃດເດີ້. ຂົວຫ້ວຍໂຫຼ ແມ່ນລະເນາະ ບ້ານຫ້ວຍໂຫຼ ຂົວຫ້ວຍໂຫຼ. ແຕ່ກີ້ທາງຈະຢູ່ລຸ່ມພຸ້ນ ຕອນນີ້ຍົກລະດັບຂຶ້ນມາຢູ່ເທິງພີ້ ເຮັດຂົວຂ້າມ. ເຂດນີ້ແຕ່ກ່ອນ ເບິ່ງ ລອງເບິ່ງວ່າທາງນີ້ດີລະບໍ່? ໂອ້ ຍັງຄືເກົ່າບໍ່ພີ່ນ້ອງ? ເພາະວ່າທາງເຂດນີ້ເປຕັ້ງແຕ່ລະດູຝົນທີ່ແລ້ວ ຈົນມາຮອດດຽວນີ້ກໍຍັງຄືເກົ່າພີ່ນ້ອງ. ປາ ເລິກພໍສົມຄວນ. ຖ້າຫາກວ່າຝົນມານີ້ ຫຼາຍຈຸດທີ່ບໍ່ຮູ້ວ່າມັນເລິກມັນຕື້ນສ່ຳໃດນີ້. ຄືເກົ່າເນາະ ຄືເກົ່າຕັ້ງແຕ່ປີກາຍພຸ້ນລະ. ເປແບບນີ້ແຫຼະພີ່ນ້ອງ ຂຸມເລິກໆ. ແຕ່ວ່າກໍຄືປະຊາຊົນຢູ່ສອງຂ້າງທາງນີ້ ຕິດທາງເລີຍ. ຂີ້ຝຸ່ນບໍ່ໃຫ້ວ່າເນາະ ລົດນີ້ທ່ຽວຕະຫຼອດເລີຍ. ໂອ້ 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 ເຂດນີ້ເປັນເຂດບ້ານປາກແຈກ ບ້ານປາກແຈກ ຕິດແຄມນ້ຳອູເລີຍພີ່ນ້ອງ ຕິດແຄມນ້ຳອູເລີຍ. ບ້ານປາກແຈກນີ້ກໍເປັນບ້ານຊົນເຜົ່າລື ລ່ອງນ້ຳອູ. ກ່ອນຈະຜ່ານໝູ່ບ້ານກໍຕ້ອງມາລົງຂຸມນີ້ກ່ອນພີ່ນ້ອງ. ຂຸມນີ້ເປັນແບບນີ້ຕັ້ງແຕ່ປີກາຍເນາະ ແຕ່ວ່າຕອນນີ້ກໍຍັງຄືເກົ່າ. ຂຸມໃຫຍ່ໆເລີຍ. ຝົນມານ້ຳຂັງນີ້ເປັນໜອງເລີຍ. ບໍ່ຮູ້ວ່າບາງຄົນນີ້ ຄັນລົດຕຳນີ້ອັນຕະລາຍ ເພາະວ່າຈະບໍ່ຮູ້ວ່າເລິກຕື້ນສ່ຳໃດ ຄັນຖ້າມີນ້ຳ. ບ້ານປາກແຈກ ກໍເປັນໝູ່ບ້ານໜຶ່ງ ແຕ່ກ່ອນຈະຢູ່ອີກຝັ່ງແມ່ນ້ຳອູ. ຫຼັງຈາກນັ້ນເພິ່ນກໍຈະຍ້າຍມາຝັ່ງນີ້ ຕອນນີ້ມາຢູ່ຝັ່ງນີ້ເໝິດລະ. ເປັນບ້ານໃຫຍ່ພໍສົມຄວນ ໄທລື. ປາກແຈກ ຢູ່ໜ້າເຂື່ອນ ໜ້າເຂື່ອນນ້ຳອູ 1. ແຕ່ກ່ອນນ້ຳຕາມທຳ ມະຊາດ ແລ້ວກໍຈະໄດ້ລົງໄປລຸ່ມໆພຸ້ນ ຕ່ຳໆ ແຕ່ວ່າດຽວນີ້ນ້ຳຍື່ງຂຶ້ນມາ ຖືວ່າສະດວກສະບາຍໃນການໃຊ້ນ້ຳຊີ້ຊະ. ໂອ້ ຄຸມ ຂີ່ໄວບໍ່ໄດ້ເລີຍພີ່ນ້ອງ. ຂຸມຢາກເລິກ ແຕ່ວ່າລົດເຮົາເປັນລົດຕ່ຳ ກໍເລີຍວ່າບໍ່ເໝາະສົມປານໃດເນາະ ທາງເສັ້ນນີ້ສຳລັບລົດຕ່ຳ. ຕ້ອງແມ່ນລົດສູງໆ ໂຟວິນມາເນາະ ແລ່ນຈະໄດ້ສະດວກໜ້ອຍໜຶ່ງ. ລົດແບບນີ້ນີ້ບໍ່ໄດ້ ກໍພໍໄປໄດ້ ແຕ່ວ່າອາດຈະໃຊ້ເວລາແດ່ ຄ່ອຍໆໄປ. ຄັນບໍ່ຄ່ອຍນີ້ເບຣກບໍ່ທັນລະ ໂຕນຂຸມແນ່ນອນ. ແຕ່ນີ້ ໂອ້ ໂຕນແລ້ວແນ່ ຫາກະເວົ້າ ໂຕນຂຸມແລ້ວ. ກາຍບ້ານປາກແຈກມາໜ້ອຍດຽວ ກະມາຮອດບ້ານຫາດສົວ ບ້ານຫາດສົວ. ບໍ່ແນ່ໃຈວ່າບ້ານນີ້ກະເປັນບ້ານຊົນເຜົ່າລືບໍ່ ຫຼືວ່າປົນກັນ ເພາະວ່າເຄີຍມາແວ່ເທື່ອໜຶ່ງ ກະສ່ວນຫຼາຍຄົນກໍຈະເວົ້າເປັນພາສາລື. ບ້ານຢູ່ພຸ້ນເປັນບ້ານທີ່ວ່າຍ້າຍຂຶ້ນມາຈາກເຂື່ອນພີ່ນ້ອງ ເປັນບ້ານຈັດສັນ ບ້ານຫາດສົວ. ຊ່ວງໝາກແຕງຫຼາຍພີ່ນ້ອງ ຊ່ວງໝາກແຕງນີ້ ໂອ້ ໝາກແຕງສຸກນີ້ ເພິ່ນຂາຍກັນ ໂອ້ ຫຼາຍເລີຍ ເຂດບ້ານນີ້ນະ ເຄີຍແວ່ຊື້ຢູ່ເນາະ. ໂອ້ ຕ້ອງໄດ້ອອກທາງ ກາງທາງມີຂຸມ ຕ້ອງໄດ້ອອກນອກທາງພຸ້ນ. ທາງເສັ້ນນີ້ ເຂດນີ້ຈະລຽບນ້ຳອູເລີຍ ຂວາມືຈະເປັນແມ່ນ້ຳອູຕະຫຼອດທາງເລີຍ. ບ້ານຫ້ວຍເຫຼືອງ ຈະເປັນບ້ານຊົນເຜົ່າຂະມຸພີ່ນ້ອງ ຕາມທີ່ຈຳໄດ້. ຖ້າບໍ່ແມ່ນ ຖ້າບໍ່ຖືກກໍຕ້ອງຂໍອະໄພເນາະ ຕາມທີ່ເຄີຍແວ່ແຕ່ກ່ອນ ເປັນບ້ານຊົນເຜົ່າຂະມຸ. ບ້ານຫ້ວຍເຫຼືອງ ກໍຈຸດນີ້ຈະເປັນຂົວຫ້ວຍເຫຼືອງ ຂົວຫ້ວຍເຫຼືອງ ແຕ່ວ່າບັນຍາກາດເຂດນີ້ງາມເລີຍພີ່ນ້ອງ ງາມເລີຍບັນຍາກາດ. ຊ້າຍມືເປັນທົ່ງນາຂັ້ນໄດ ຂວາມືເປັນແມ່ນ້ຳອູ. ຍາມເພິ່ນປູກເຂົ້າລະດູຝົນໂດຍສະເພາະນີ້ ຂຽວງາມໆ ຖືວ່າສຸດຍອດເລີຍ. ບ້ານຄົກຫັນ ເຂດນີ້ເປັນບ້ານຄົກຫັນ. ກາຍບ້ານຄົກຫັນໄປກໍຈະເປັນບ້ານຫາດປາງເນາະ ບ້ານຄົກຫັນພີ່ນ້ອງ. ມີຫຼາຍໝູ່ບ້ານເລີຍ ລຽບເສັ້ນທາງເສັ້ນນີ້ ແລ້ວກໍລຽບແຄມນ້ຳອູພ້ອມ. ບ້ານຄົກຫັນນີ້ຖືວ່າເປັນບ້ານບໍ່ໃຫຍ່ປານໃດ ບ້ານບໍ່ໃຫຍ່ປານໃດ. ໂອ້ໂຫ ຂຸມໆ ພີ່ນ້ອງ. ປາໂທ້ ໝູ່ບ້ານນີ້ກໍຈະເກືອບວ່າຕິດໆກັນໄປ ລະຫວ່າງບ້ານຕໍ່ບ້ານນີ້ກະບໍ່ເກີນ 3-4 ກິໂລແມັດ ແລ້ວກະມີໝູ່ບ້ານໄປເລື້ອຍໆ. ບ້ານຫາດປາງພີ່ນ້ອງເອີຍ ບ້ານນີ້ເປັນບ້ານຫາດປາງ ຖືວ່າເຂດລ່ອງນ້ຳອູນີ້ເປັນບ້ານໜຶ່ງທີ່ວ່າເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນ ແລ້ວກະມີຕະຫຼາດ ມີຫ້ອງການຕ່າງໆ ຖືວ່າເປັນບ້ານໜຶ່ງທີ່ວ່າເປັນໝູ່ບ້ານທີ່ລວຍທີ່ສຸດຢູ່ໃນລ່ອງນ້ຳອູກໍວ່າໄດ້. ເພາະວ່າສັງເກດເບິ່ງ ເກືອບທຸກຫຼັງຄາເຮືອນຈະມີລົດ ແລ້ວກະເຮືອນງາມ ມີຮ້ານຂາຍເຄື່ອງ ຕະຫຼາດຢູ່ຊ້າຍມືນີ້ ມີຕູ້ ATM ທະນາຄານ. ໂອ້ ຖືວ່າເປັນບ້ານໜຶ່ງ ປ້ຳນ້ຳມັນກໍຫຼາຍປ້ຳພໍສົມຄວນພີ່ນ້ອງ ກະລາລົດມີຫຍັງກໍມີ ຖືວ່າຄົບເນາະບ້ານນີ້ ເປັນໝູ່ບ້ານໃຫຍ່ ແລ້ວກະສະເລ່ຍ ຫຼືວ່າທຽບໃສ່ໝູ່ບ້ານຕ່າງໆ ລຽບຕາມແຄມນ້ຳອູເຂດນີ້ ຖືວ່າເປັນບ້ານໜຶ່ງທີ່ວ່າເປັນໝູ່ບ້ານທີ່ວ່າຮັ່ງມີ ເພາະວ່າເກືອບທຸກຫຼັງຄາເຮືອນມີລົດພີ່ນ້ອງ ລົດໃຫຍ່ ບໍ່ວ່າຈະເປັນລົດບັນທຸກຕ່າງໆກໍມີ ຣີວອກ ຣີໂວ. ໂອ້ ຖືວ່າເປັນບ້ານນີ້ສຸດຍອດເລີຍພີ່ນ້ອງ. ຕາມທີ່ອຸ່ນໃຈຈຳໄດ້ ເຄີຍທ່ຽວເສັ້ນນີ້ແຕ່ກີ້ເນາະ ກະເປັນປະຊາຊົນຊາວໄຮ່ຊາວນາທຳມະດາ ແຕ່ວ່າເລີ່ມຕັ້ງແຕ່ໜ້າຈະແມ່ນການຄ້າຂາຍເນາະ. ຖ້າຫາກມີຜູ້ໃດຜູ້ໜຶ່ງເລີ່ມແລ້ວກະຖືວ່າຫຼາຍຄົນກະແບບວ່າເຮັດນຳກັນຫັ້ນນະເນາະ ຄ້າຂາຍ ເຫັນຜູ້ໜຶ່ງໄດ້ແລ້ວກະເຮັດຕໍ່ໆກັນໄປ ເປັນກຸ່ມເປັນກ້ອນ ກໍເລີຍວ່າເຮັດໃຫ້ມີເງິນມີຄຳ ຮັ່ງມີຂຶ້ນມາພີ່ນ້ອງ ຖືວ່າສຸດຍອດເລີຍ ບ້ານຫາດປາງ. ເຂດນີ້ກໍຍັງເປັນເຂດບ້ານຫາດປາງ ເບິ່ງແຕ່ມີຮອດເຮືອນພັກພີ່ນ້ອງ ມີເຮືອນພັກ ມີຮ້ານຂາຍລົດຂາຍລາງກໍມີ. ໃນອະນາຄົດອາດຈະກາຍເປັນເມືອງບໍ ແຕ່ວ່າຕອນນີ້ຍັງເປັນບ້ານຢູ່. ເບິ່ງແຕ່ເຮືອນຫຼັງນັ້ນ ທາງຂວາມືພີ່ນ້ອງ ເຮືອນໃຫຍ່ໆເລີຍເນາະ ວິນລາໃຫຍ່ເລີຍ. ຖືວ່າເປັນໝູ່ບ້ານທີ່ວ່າສ້າງເສດຖະກິດຄອບຄົວໄດ້ດີເລີຍ ເປັນຕົວແບບເລີຍພີ່ນ້ອງເອີຍ. ເຂດນີ້ເປັນເຂດຜາລາຍ ມີບ້ານພັກຢູ່ນີ້ ກໍເປັນບ້ານຫາດປາງນີ້ແຫຼະ ແລ້ວກໍມີຄາຣາໂອເກະ ມີຜັບ ມີບາພ້ອມ. ໃນອະນາຄົດອາດກາຍເປັນຕົວເມືອງແທ້ໆ. ແລ້ວກໍມີຜາລາຍ ຜາລາຍເປັນຈຸດໜຶ່ງທີ່ວ່າແຕ່ກີ້ກ່ອນຈະສ້າງທາງນີ້ ຜາຕົວນີ້ຈະຕັນຮອດແຄມນ້ຳເລີຍ ເພາະວ່າຢູ່ຂວາມືນີ້ເປັນແມ່ນ້ຳອູ. ຜາຕົວນີ້ເພິ່ນມາລະເບີດອອກນີ້ບໍ່ແມ່ນງ່າຍ ກ່ອນຈະໄດ້ທາງຈຸດນີ້ພີ່ນ້ອງ. ລົດບັນທຸກແຫ່ກັນມາແລ້ວ ຕ້ອງໄດ້ຄ່ອຍໄປລະວັງແທ້ໆ. ລົດບັນທຸກຫຼາຍ ບວກກັບທາງແຄບ ແລ້ວກະທາງບໍ່ດີ ເປັນຂຸມເປັນບໍ່. ລົດຈີນອັນນີ້ເກືອບເຕັມທາງລະ ຕັ້ງເຄື່ອງແບບນີ້ ເບິ່ງດູພີ່ນ້ອງ ຖືວ່າເກືອບລົ້ນອອກມາແລ້ວນີ້ ຈົນເກືອບໄດ້ຈອດເນາະ. ຊ່ວງລະດູຝົນກໍຕ້ອງໄດ້ລະວັງໜ້ອຍໜຶ່ງ ທ່ຽວທາງເສັ້ນນີ້ ໂດຍສະເພາະບ່ອນນີ້ນະ ບ່ອນຜາລາຍ ເພາະວ່າອາດຈະມີດິນ ຫຼືວ່າຫີນຫຼົ່ນລົງມາໄດ້ພີ່ນ້ອງ ເປັນຜາສູງຊັນ. ກາຍຫາດປາງມາໜ້ອຍດຽວກໍມາຮອດບ້ານກຽດ ເອີ້ນວ່າບ້ານກຽດ. ກ່ອນຈະເຂົ້າບ້ານກຽດນີ້ກໍຕ້ອງໄດ້ຜ່ານຈຸດນີ້ພີ່ນ້ອງ ວ່າເປັນຈຸດໜຶ່ງທີ່ວ່າທາງເປຫຼາຍ. ເປັນຂຸມລົງປານອັນນັ້ນເລີຍ ທາງນີ້ ປາດໂທ້ ສຸດຍອດເລີຍຈຸດນີ້. ແຕ່ກີ້ມັນຈະເປັນເບື່ອມ ນ້ຳຂັງແລ້ວມັນເລິກ ແລ້ວເຂົາເຈົ້າເອົາຫີນມາຖົມ ກໍເລີຍວ່າເປັນຫີນມະລຸກຄຸກຄິກ ຫີນບັກໜາໆ ບັກໃຫຍ່ໆ. ແນ່ໃຈວ່າເປັນບ້ານປະສົມບໍ່ ເພາະວ່າຈະເຫັນມີຊົນເຜົ່າລາວລຸ່ມ ແລ້ວກະບວກກັບຊົນເຜົ່າຂະມຸອາໄສຢູ່ນຳກັນ. ບ້ານກຽດ ພູຜາທາງໜ້າພຸ້ນພີ່ນ້ອງ ເປັນພູທີ່ສູງພໍສົມຄວນ ແລ້ວກະມີເປັນຈຸດໆທີ່ວ່າບໍ່ມີປ່າໄມ້. ນັ້ນເປັນໄຮ່ຂອງປະຊາຊົນເຂດນີ້ລະ. ຊັນເລີຍ ສູງຊັນເລີຍເນາະ. ໂອ້ ທຳມະດາ. ບ້ານນີ້ຍາວພໍສົມຄວນ ຍາວໄປຮອດເທິງພຸ້ນ ແລ້ວກໍລົງໄປລຸ່ມຈົນຮອດແຄມນ້ຳອູ. ຕອນນີ້ມາຮອດຈຸດທີ່ວ່າເປັນຊາຍແດນລະຫວ່າງເມືອງປາກອູກັບເມືອງນ້ຳບາກ. ຈຸດນີ້ຖືວ່າເປັນຈຸດຊາຍແດນລະຫວ່າງສອງເມືອງ ແຕ່ກໍຍັງເປັນເຂດແຂວງຫຼວງພະບາງ ແຕ່ວ່າຕ່າງເມືອງ. ຄືປາກມ່ອງ ບ່ອນເຮົາຊິໄປນີ້ ກໍເປັນຂຶ້ນກັບເມືອງນ້ຳບາກພີ່ນ້ອງ. ປ້າຍຈະມີຢູ່ນີ້ເລີຍ ຈຸດຊາຍແດນຢູ່ນີ້ເລີຍ ເມືອງນ້ຳບາກນັ້ນເອງ. ພູຜາປ່າໄມ້ເຂດນີ້ ຖືວ່າເລີ່ມສູງຊັນຂຶ້ນໄປເລື້ອຍໆ. ຢູ່ເຂດນີ້ ກາຍເມືອງນ້ຳບາກໄປກໍຈະເປັນເມືອງງອຍ ຫຼືວ່າໜອງຂຽວ ກໍເປັນສະຖານທີ່ທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລ້ວກະວັດທະນະທຳ ຖືວ່າສວຍງາມ. ໂອ້ຍ ໂອ້ຍ ເວົ້າເລື່ອງຂຸມພີ່ນ້ອງ ລົງຂຸມ ບ້ານນາຫຳເນາະ ຕິດຊາຍແດນນີ້ເລີຍ. ນີ້ເປັນບ້ານນາຫຳ. ກໍໃຊ້ເວລາໄປຫຼາຍພໍສົມຄວນພີ່ນ້ອງ ເພາະວ່າຜ່ານມາຂຸມ ທາງບໍ່ດີເນາະ ໃຊ້ເວລາໄປຫຼາຍພໍສົມຄວນ. ແຕ່ວ່າຈົນເຮົາໄປຮອດປາກມ່ອງ ລອງໄປເບິ່ງວ່າຈະໃຊ້ເວລາຫຼາຍປານໃດ ເພາະວ່າຂ້າພະເຈົ້າກໍບໍ່ໄດ້ຂີ່ໄວ ແບບເພີນໆ ຊ້າໆ. ບ້ານຫ້ວຍຫົກພີ່ນ້ອງ ບ້ານຫ້ວຍຫົກ ຂ້າມຂົວບ້ານຫ້ວຍຫົກ ກ່ອນຈະເຂົ້າບ້ານທຸກບ້ານ ຕ້ອງໄດ້ລົງຂຸມເລິກໆ. ບ້ານນີ້ຈະເຫັນຂາຍໝາກໄມ້ ຜ່ານມາແຕ່ລະເທື່ອ ຈະມີໝາກກ້ຽງ ເພາະວ່າຢູ່ລຽບແຄມນ້ຳນີ້ ໜ້າຈະປູກໝາກກ້ຽງ ກໍຍັງຂາຍຢູ່ ຂາຍຢູ່ເນາະ. ມີໝາກໄມ້ ໝາກກ້ຽງ ໝາກໄມ້ຕ່າງໆ ຍັງຂາຍຄືເກົ່າພີ່ນ້ອງ. ຮອດເຂດບ້ານນ້ຳງາແລ້ວ ຮອດເຂດນ້ຳງາ ຈະມີສາຍນ້ຳງາ ແມ່ນ້ຳງາ ແລ້ວກໍມີຂົວຂ້າມ ກໍຈະເປັນບ້ານນ້ຳງາ. ກໍຍັງບໍ່ໄກລະພີ່ນ້ອງ ຍັງບໍ່ໄກຈາກປາກມ່ອງເນາະ ຂົວນ້ຳງາ. ນ້ຳນີ້ກໍຖືວ່າເປັນນ້ຳທີ່ວ່າໃຫຍ່ພໍສົມຄວນ ມີນ້ຳຕະຫຼອດປີ. ທຸກໆປີກໍຈະມີຊ່ວງເຮືອຢູ່ຈຸດນີ້ ຈຸດກ້ອງຂົວນີ້ເລີຍ ຊ່ວງນ້ຳໄຫຼ. ບ້ານນ້ຳງາພີ່ນ້ອງ. ກໍເປັນໝູ່ບ້ານ ຖືວ່າເປັນ ບ້ານເກົ່າບ້ານແກ່ພໍສົມຄວນ. ຂ້າພະເຈົ້າເຄີຍຜ່ານໄປຜ່ານມາເສັ້ນນີ້ ກໍເຫັນບ້ານນີ້ຢູ່ນີ້ມາແຕ່ກີ້ພີ່ນ້ອງ. ບ້ານຊຽງດາ ເຂດບ້ານຊຽງດາ ກໍຕິດກັບບ້ານຫົວນາ ແລ້ວກໍນ້ຳຖ້ວມພີ່ນ້ອງ. ເຂດນີ້ຖືວ່າມີຫຼາຍໝູ່ບ້ານຕິດໆກັນ ໂດຍສະເພາະ ເທົ່າທີ່ຮູ້ກັນວ່າກໍເປັນນ້ຳຖ້ວມພີ່ນ້ອງ ບ້ານນ້ຳຖ້ວມນັ້ນເອງ. ນ້ຳຖ້ວມເໜືອ ນ້ຳຖ້ວມໃຕ້ ຖືວ່າຄ້າຍໆກັບເປັນເມືອງໜຶ່ງ ເມືອງໜຶ່ງເລີຍລະເນາະ. ມີຫຼາຍບ້ານຕິດກັນ ກໍຖືວ່າມີທຸກຢ່າງຄົບຢູ່ໃນເຂດນີ້ ບໍ່ວ່າຈະເປັນທະນາຄານ ຕະຫຼາດໃຫຍ່ໆ. ເຂດບ້ານນ້ຳຖ້ວມວ່າຊິຫຼາຍຄົນກໍຮູ້ໝົດລະເນາະ ແຕ່ວ່າຕອນນີ້ເຮົາຢູ່ເຂດບ້ານຊຽງດາ. ຊຽງດາກໍຈະກາຍຊຽງດີມາ ມີຊຽງດີແລ້ວກໍຊຽງດາ ຫົວນາ. ຖືວ່າເປັນເຂດຊຸມຊົນທີ່ວ່າປະຊາຊົນຢູ່ກັນຢ່າງໜາແໜ້ນເລີຍລະ. ກໍບໍ່ໄກຈາກປາກມອງລະພີ່ນ້ອງ ຈັກໜ້ອຍກໍຈະຮອດລະ ແຕ່ວ່າກໍໃຊ້ເວລາໄປຫຼາຍພໍສົມຄວນ ແລ່ນໄວບໍ່ໄດ້ເລີຍ ທັງບໍ່ແລ່ນໄວ ແລ້ວກໍແລ່ນໄວບໍ່ໄດ້. ໂອ້ຍ ພີ່ນ້ອງ ເສັ້ນທາງ ຄວາມຈິງແລ້ວ ທາງມັນກໍບໍ່ໄດ້ຄົດໂຄ້ງຫຼາຍ ອອກຈາກນີ້ໄປຫາປາກມອງ ບໍ່ແມ່ນອອກຈາກນີ້ ອອກຈາກຫຼວງພະບາງໄປຫາປາກມອງ ຖືວ່າເປັນ ຄັນຖ້າປັບທາງດີໆນີ້ ຖືວ່າແລ່ນໃນໄລຍະ 100 ປາຍກິໂລແມັດນີ້ ແລ່ນຊົ່ວໂມງໜຶ່ງ ຊົ່ວໂມງປາຍນີ້ດຽວກໍຮອດລະ. ແລ້ວຫຼັງຈາກນັ້ນ ຕອນນີ້ເຮົາເຂົ້າບ້ານຫົວນາເນາະ ແລ້ວຫຼັງຈາກນັ້ນ ແຍກປາກມອງຂຶ້ນໄປອຸດົມໄຊ ຈະເປັນເຂດພູຜາ ພູເຂົາ ສູງຊັນ ຫົນທາງຄົດໂຄ້ງ ຖືວ່າແຕກຕ່າງຈາກຈຸດນີ້ເລີຍ. ແລ້ວຄັນຖ້າແຍກໄປທາງໜອງຂຽວ ກະບໍ່ຂຶ້ນພູປານໃດ ແຕ່ວ່າທາງຈະແຄບລົງ. ຕອນນີ້ເຮົາເຂົ້າມາເຂດບ້ານ ເປັນບ້ານຫົວນາ ປະຊາຊົນເລີ່ມຫຼາຍຂຶ້ນ ບ້ານເຮືອນຕ່າງໆກໍເລີ່ມຫຼາຍຂຶ້ນ. ຮ້ານຂາຍເຄື່ອງຂາຍຂອງຫຍັງກໍເຕັມຢູ່ນີ້ ເພາະວ່າຈຸດເປັນຈຸດສຸມ. ປະຊາຊົນສ່ວນໃຫຍ່ກໍປະປົນກັນ ຈະມີທັງຊົນເຜົ່າ ຫ້ອງນີ້ເປັນບ້ານໂພນສະຫວ່າງ ຈະເປັນຊົນເຜົ່າໄທລື້ ໄທລາວ ແລ້ວກະຂະມຸ ເຜົ່າມົ້ງ ຖືວ່າປະປົນກັນພີ່ນ້ອງ. ເຂດນ້ຳຖ້ວມ ໃນອະນາຄົດນີ້ບໍ່ແນ່ໃຈວ່າຈະແຍກອອກມາເປັນຕົວເມືອງໜຶ່ງບໍ່ ເຂດນີ້ ເພາະວ່າຫຼາຍບ້ານຕິດກັນນີ້ ໃຫຍ່ພໍສົມຄວນ. ຕະຫຼອດທາງທີ່ມາມື້ນີ້ ຖືວ່າລົດຫຼາຍເລີຍມື້ນີ້ ມື້ນີ້ລົດ ໂອ້ຍ ພີ່ນ້ອງເອີຍ ມີບາງຈຸດບາງບ່ອນທີ່ວ່າອຸ່ນໃຈບໍ່ໄດ້ຖ່າຍ ລົດບັນທຸກ ລົດປະຊາຊົນທຳມະດາ ທ່ຽວກັນໄປມາ ແລ້ວກະລົດຈັກ ຖືວ່າເສັ້ນທາງນີ້ຄຶກຄື້ນເລີຍ. ເຂດນີ້ຖືວ່າເປັນເຂດນ້ຳຖ້ວມແລ້ວພີ່ນ້ອງ ເຂົ້າມາເຂດບ້ານນ້ຳຖ້ວມ. ປາດໂທ້ ທາງນີ້ແຮ່ງໜັກກວ່າເກົ່າ. ຢູ່ກາງບ້ານ ແຕ່ວ່າທາງເປັນແບບນີ້ພີ່ນ້ອງ. ໂອ້ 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 ໄປມາຍາກເລີຍ. ເບິ່ງ ບິ່ງຮ້ານຂາຍເຄື່ອງຢູ່ແຄມທາງແບບນີ້ ຈົນວ່າເຄື່ອງນີ້ບໍ່ເຫັນຮອດສີ ເປັນຂີ້ຝຸ່ນໝົດເລີຍ. ບ້ານນ້ຳຖ້ວມໃຕ້ ເຂດນີ້ເປັນບ້ານນ້ຳຖ້ວມໃຕ້. ບ່ອນນີ້ເລິກແທ້ ເລິກແທ້ ເລິກແທ້. ບາງທີຂີ່ລົດຈັກນີ້ກໍອາດຈະສະດວກກວ່າ ສາມາດຫຼີກຂຸມໄດ້. ຂຸມນີ້ມີນ້ຳເລີຍ. ຝົນໜ້າຈະຕົກມື້ຄືນນີ້ ຫຼືວ່າມື້ວານຕອນແລງ. ເຂດນີ້ມີຮ້ານຂາຍເຄື່ອງຫຼາຍ ແລ້ວກະທາງໜ້າຈະເປັນຕະຫຼາດ ຕະຫຼາດໃຫຍ່ຢູ່ນ້ຳຖ້ວມ ເປັນຕະຫຼາດຂາຍເຄື່ອງເກືອບທຸກຢ່າງຫັ້ນລະ ມີອາຫານການກິນ ແລ້ວກະມີເຄື່ອງນຸ່ງເສື້ອຜ້າຕ່າງໆ. ສະນັ້ນກະຈະ ທຸກໆວັນກະຈະວຸ່ນວາຍໜ້ອຍໜຶ່ງເຂດນີ້ ຈະມີລົດມີຄົນ ເປັນສູນລວມຂອງເຄື່ອງຂອງຕ່າງໆ ຄົນມາຊື້ເຄື່ອງມາຊັອບປິງ. ຕະຫຼາດຢູ່ນີ້ເລີຍ ຂວາມືນີ້ເລີຍ ຕະຫຼາດນ້ຳຖ້ວມ. ທະນາຄານໃຫຍ່ໆກໍມາຢູ່ນີ້ ກໍຖືວ່າມີຄົບທຸກຢ່າງ ມີຊຸບເປີມາເກັດພ້ອມ. ນ້ຳຖ້ວມ ມາຮອດເຂດນີ້ໜ້າຈະເຂົ້າເປັນເຂດນ້ຳຖ້ວມ ຍັງເປັນນ້ຳຖ້ວມໃຕ້ຢູ່ເນາະ ຍັງເປັນນ້ຳຖ້ວມໃຕ້ຢູ່. ໜ້າຈະຫຍັບໄປ ຂຶ້ນໄປຕື່ມໜ້ອຍໜຶ່ງ ຈະເປັນນ້ຳຖ້ວມເໜືອ. ອໍ ນີ້ໆໆ ປ້າຍຢູ່ທາງໜ້ານີ້ ກາຍນີ້ໄປແລ້ວເປັນນ້ຳຖ້ວມເໜືອລະ. ກາງທາງນີ້ທ່ຽວບໍ່ໄດ້ລະ ກາງທາງນີ້. ໂອ້ ບ້ານກໍຈະລຽບແຄມທາງນີ້ໄປຍາວເຕີບ ຂຶ້ນໄປພຸ້ນ ທາງໜ້າພຸ້ນ ແລ້ວກໍຈະມີ ຫຼັງຈາກນັ້ນກໍຈະມີຫຼາຍໝູ່ບ້ານຕິດໆກັນໄປ ກໍຖືວ່າເປັນເຂດຊຸມຊົນທີ່ວ່າກວ້າງໃຫຍ່ພໍສົມຄວນ ເພາະວ່າເຂດນີ້ກໍຈະເປັນເຂດທີ່ວ່າມີດິນພຽງໜ້ອຍໜຶ່ງ ປະຊາຊົນສາມາດຢູ່ອາໄສ ແລ້ວກະປູກຝັງໄດ້. ໂອ້ ໂອ້ຍ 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 ເວົ້ານຳຂຸມ ຖະໜົນຫົນທາງພີ່ນ້ອງ. ໂອເຄ ເອົາໄປຕໍ່ພີ່ນ້ອງ ໄປຕໍ່ ຕື່ມໜ້ອຍໜຶ່ງກໍຈະຮອດປາກມອງລະ. ບ້ານໂພນຊຽງ ບ້ານໂພນຊຽງ ກໍຖືວ່າຢູ່ໃກ້ໆກັບປາກມອງແລ້ວພີ່ນ້ອງ. ໜ້າຈະຂ້າມຕື່ມບ້ານໜຶ່ງສອງບ້ານກໍຮອດແລ້ວ. ມາຮອດເຂດນີ້ຮູ້ສຶກວ່າເສັ້ນທາງດີຂຶ້ນ ໃກ້ຈະສຸດປາຍທາງແລ້ວ ແຕ່ວ່າທາງດີຂຶ້ນໜ້ອຍໜຶ່ງ. ຂຸມກໍຄືວ່າເຫັນເອົາຂີ້ດິນມາຖົມແລ້ວເນາະ. ແປັບດຽວຮອດແລ້ວພີ່ນ້ອງ ຮອດແລ້ວປາກມອງພີ່ນ້ອງ ບ້ານປາກມອງ ຈຸດທາງແຍກ ແຕ່ວ່າເສັ້ນທາງເລກທີ 13 ຈະແຍກໄປທາງຊ້າຍມື ທີ່ວ່າຈະເຊື່ອມໄປຮອດຊາຍແດນລາວຈີນຢູ່ບໍ່ເຕັນເນາະ ແລ້ວໄປຂວາມືຈະເປັນເສັ້ນທາງເລກ 14 ເສັ້ນທາງເລກ 14 ທີ່ວ່າເຊື່ອມຂຶ້ນໄປຮອດຜ່ານໜອງຂຽວ ແລ້ວກະໄປຮອດພຸ້ນແຫຼະ ແຂວງຫົວພັນ ຊຳເໜືອ ແລ້ວກະມີທາງເຊື່ອມໄປຮອດຫວຽດນາມ. ທາງຊ້າຍມືໄປຜ່ານແຂວງອຸດົມໄຊ, ຫຼວງນ້ຳທາ ແລ້ວກະເຂົ້າໄປຊາຍແດນຈີນ, ແລ້ວກະມີອີກທາງທີ່ວ່າເຊື່ອມໄປຮອດແຂວງບໍ່ແກ້ວ ແລ້ວກະເຊື່ອມເຂົ້າໄປຮອດປະເທດໄທ ໄປຫາຂົວມິດຕະພາບແຫ່ງທີ 4 ຂົວມິດຕະພາບລາວໄທເນາະ. ນີ້ເລີຍຈຸດທາງແຍກ ໄປຫົວພັນ 348 ກິໂລ, ໄປອຸດົມໄຊ 81 ກິໂລແມັດ. ຈຸດນີ້ເປັນຈຸດປາກມອງ ຂົວນ້ຳມອງ ຈຸດທາງແຍກພີ່ນ້ອງ. ກະຊິປະມານນີ້ເນາະ 100 ປາຍກິໂລ ທີ່ຂ້າພະເຈົ້າລຸກຫຼວງພະບາງມາຮອດນີ້ 113 ກິໂລພີ່ນ້ອງ, ໃຊ້ເວລາໄປ 3 ຊົ່ວໂມງ. ປົກກະຕິຄັນແລ່ນແທ້ໆນີ້ໃຊ້ເວລາແຕ່ຊົ່ວໂມງປາຍ, ແຕ່ວ່ານີ້ແລ່ນໄວບໍ່ໄດ້ເລີຍພີ່ນ້ອງເອີຍ, ຄຸ້ມ ສຸດຍອດ. ອັນນີ້ເປັນຈຸດທາງແຍກເລີຍ. ເບິ່ງແຕ່ລົດບັນທຸກໃຫຍ່ໆນີ້ ສ່ວນໃຫຍ່ມາແຕ່ທາງຈີນພຸ້ນລະ. ໂອເຄ ກໍຊິປະມານນີ້ເນາະ ສຳລັບວິດີໂອນີ້ພີ່ນ້ອງ, ອຸ່ນໃຈກໍຂໍຈົບໄວ້ພຽງສ່ຳນີ້. ຂອບໃຈທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກໍຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງ.